ໂດຍສືບເນື່ອງມາຈາກການພົບປະສົນທະນາໃນລະຫວ່າງກອງປະຊຸມອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ FAO ພາກພື້ນອາຊີປາຊີຟິກ ຄັ້ງທີ 38 ຢູ່ປະເທດບຣູໄນ ໃນເດືອນເມສາທີ່ຜ່ານມາ. ໃນວັນທີ 22 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມພົບປະສອງຝ່າຍ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳແຫ່ງສາທາລະນະລັດຟີລິບປິນຂຶ້ນ, ຊຶ່ງຝ່າຍລາວນຳໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ, ຝ່າຍຟີລິບປິນນຳໂດຍທ່ານ ຟຣານຊິສໂກ ຕົວລໍເລວ ລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ. ການພົບປະກັນຄັ້ງນີ້ເປັນການພົບປະທາງການຄັ້ງທີສອງ, ຖືເປັນຂີດໝາຍສຳຄັນອີກລະດັບໜຶ່ງໃນສາຍພົວພັນຂອງສອງກະຊວງ, ເພື່ອສືບຕໍ່ໃນການສົ່ງເສີມການຮ່ວມມືຂອງສອງກະຊວງ, ກໍຄືສອງຂະແໜງການ, ເພື່ອເຊັນບົດບັນທຶກຄວາມເຂົ້າໃຈ MOU ຮ່ວມກັນ ແລະ ເພື່ອປຶກສາຫາລືຂອບການຮ່ວມມືອື່ນໆທີ່ຕິດພັນ. ໃນທີ່ປະຊຸມ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ໄດ້ກ່າວວ່າ, ເຊື່ອໝັ້ນວ່າການເຮັດວຽກຮ່ວມກັນຄັ້ງນີ້ຈະເປັນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການເປັນຄູ່ຮ່ວມຍຸດທະສາດໃນຕໍ່ໜ້າ, ໂດຍສະເພາະການສົ່ງເສີມການຮ່ວມມື ແລະ ການລົງທຶນໃນຂະແໜງກະສິກຳລະຫວ່າງສອງກະຊວງ, ກໍຄືສອງປະເທດ, ໃຫ້ມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນ. ທັງເປັນຂີດໝາຍສຳຄັນຂອງຂອບການຮ່ວມມືໃນຂົງເຂດກະສິກຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ ແມ່ນມີມູນເຊື້ອແຫ່ງສາຍພົວພັນມິດຕະພາບອັນຍາວນານ, ໂດຍສະເພາະໃນຂະແໜງກະສິກຳ, ນັບຕັ້ງແຕ່ພວກເຮົາໄດ້ກຳນົດຂອບການຮ່ວມມືດ້ານເຕັກນິກຮ່ວມກັນໃນເດືອນຕຸລາ 2002, ຊຶ່ງກວມເອົາການວິໄຈແນວພັນເຂົ້າ, ການພັດທະນາຊັບພະຍາກອນມະນຸດ, ເຕັກໂນໂລຊີຫຼັງການເກັບກ່ຽວເຂົ້າ ແລະ ສາລີ, ການລ້ຽງສັດນ້ຳ, ພືດສວນ, ລວມທັງການແລກປ່ຽນຊ່ຽວຊານດ້ານເຕັກນິກຕ່າງໆ ແລະ ອື່ນໆ. ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຍັງໄດ້ກ່າວຕື່ມອີກວ່າ, ບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການຮ່ວມມືດ້ານກະສິກຳສະບັບນີ້ ບໍ່ສະເພາະແຕ່ເປັນເອກະສານດ້ານການຮ່ວມມືເທົ່ານັ້ນ, ແຕ່ຍັງເປັນເຄື່ອງມືອັນສຳຄັນທີ່ຈະຊ່ວຍສ້າງກົນໄກການຮ່ວມມືສອງຝ່າຍ ທີ່ຕ້ອງໄດ້ຈັດຕັ້ງປະຕິບັດວຽກງານຮ່ວມກັນ, ໂດຍສະເພາະຊຸກຍູ້ ແລະ ອຳນວຍຄວາມສະດວກໃຫ້ແກ່ການນຳເຂົ້າ ແລະ ສົ່ງອອກຜະລິດຕະພັນກະສິກຳ, ໂດຍສະເພາະແມ່ນເຂົ້າ, ສາລີ, ຜະລິດຕະພັນສັດນ້ຳ ແລະ ພືດສວນ, ປັບປຸງມາດຕະຖານສຸຂານາໄມ ແລະ ສຸຂານາໄມພືດ SPS ໃຫ້ສອດຄ່ອງກັນ ເພື່ອຮັບປະກັນການຄ້າຂ້າມຊາຍແດນທີ່ໂລ່ງລ່ຽນ, ສ້າງສະພາບແວດລ້ອມອັນເອື້ອອຳນວຍໃຫ້ແກ່ການລົງທຶນຂອງພາກເອກະຊົນ ແລະ ການຮ່ວມທຶນໃນທຸລະກິດກະສິກຳ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ, ເພື່ອຮັບປະກັນການຈັດຕັ້ງປະຕິບັດໃຫ້ທັນທີ ແລະ ເພື່ອການຮ່ວມມືຢ່າງຍືນຍົງ ແລະ ເພື່ອການຮັກສາທ່າແຮງຂອງ MOU ທີ່ຈະໄດ້ລົງນາມກັນໃນຄັ້ງນີ້. ຝ່າຍສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດເອົາກົມແຜນການ ແລະ ການຮ່ວມມື ແລະ ກົມປູກຝັງ ເປັນຈຸດປະສານງານຫຼັກດ້ານເຕັກນິກ ແລະ ຫວັງເປັນຢ່າງຍິ່ງວ່າ ຝ່າຍສາທາລະນະລັດຟີລິບປິນ ຈະກຳນົດເອົາກົມຄູ່ຮ່ວມງານໃນລັກສະນະດຽວກັນ ເພື່ອໃຫ້ຄະນະກຳມະການຮ່ວມງານຂອງພວກເຮົາສາມາດເລີ່ມຈັດຕັ້ງປະຕິບັດວຽກງານໄດ້ທັນທີ, ຊຶ່ງຄະນະກຳມະການຊຸດນີ້ຈະພົບປະກັນຢ່າງເປັນປົກກະຕິ ເພື່ອວາງແຜນ, ຈັດຕັ້ງປະຕິບັດ ແລະ ຕິດຕາມການຮ່ວມມື, ພ້ອມທັງຫັນເອົາເນື້ອໃນຂອງ MOU ສະບັບນີ້ໄປສູ່ໝາກຜົນຕົວຈິງທີ່ເປັນປະໂຫຍດຕໍ່ສອງຂະແໜງການ ແລະ ສອງປະເທດຂອງພວກເຮົາ. ໃນເວລາຕໍ່ມາກໍໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການຮ່ວມມືດ້ານກະສິກຳ, ຊຶ່ງຕາງໜ້າສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລົງນາມໂດຍທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຕາງໜ້າສາທາລະນະລັດຟີລິບປິນ ລົງນາມໂດຍທ່ານ ຊານຟຣານຊິສໂກ ຕົວລໍເລວ ລັດຖະມົນຕີກະຊວງກະສິກຳ, ຊຶ່ງມີຄະນະຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.